ບາຍດີທຸກໆຄົນ ຢູ່ດີມີແຮງ ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກຕົ້ນຂ່ອຍພີ່ນ້ອງເອີຍ. ຂ່ອຍຜາ ຂ່ອຍພູ ຫຼືວ່າຂ່ອຍໂຄກ ທີ່ເກີດຢູ່ນຳໝາກກະຫີນເດີພີ່ນ້ອງເດີ ນີ້ ທີ່ເກີດນຳລານຫີນເດີ. ຂ່ອຍນີ້ ຂ່ອຍບໍ່ມີໜາມປານໃດເດີພີ່ນ້ອງເອີຍເດີ. ນີ້ ນີ້ຂ່ອຍນີ້ຮະ ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ຖ້າຜູ້ໃດເບື່ອເຫັດເບື່ອຮອນ ເບື່ອຂອງກິນຂອງຢູ່ ເອົາຮາກ ຫຼືເອົາແກ່ນນີ້ມາພົ່ນກິນເລີຍລະ ພົ່ນໃສ່ນ້ຳ ແລ້ວກໍບີບນ້ຳໝາກນາວໃສ່ ແລ້ວກໍກິນເດີພີ່ນ້ອງເດີ. ຖ້າຜູ້ໃດແຂ້ວໂຍກແຂ້ວຄວາຍ ເອົາຮາກມັນເດີພີ່ນ້ອງເດີ. ເອົາຮາກມັນມາບົດໝຸ່ນໆ ມາຕຳໝຸ່ນໆ ແລ້ວກໍມາໃສ່ກັບຮາກໝາກສີດາໂຄກເດີພີ່ນ້ອງເດີ. ຮາກໝາກສີດາໂຄກ ໃສ່ເກືອໜ້ອຍໜຶ່ງ ອົມ ຊິດີແຂ້ວໂຍກແຂ້ວຄວາຍເດີພີ່ນ້ອງເດີ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ຕົ້ນຂ່ອຍ ຈື່ຈຳນຳໄວ້ ຜູ້ຂ້າບ່າວຖາວອນມາແນະນຳ ມາແບ່ງປັນໃຫ້ຮູ້ຈັກນຳກິນນຳໃຊ້. ຜູ້ໃດເປັນພະຍາດດັ່ງກ່າວກໍກິນໃຊ້ໄປແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ຢູ່ດີມີແຮງ ສາທຸ.